ຄາຖາຕັບພະພຸດທະເຈົ້າ. ອິກະວິຕິ ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ.